ໄດ້ກາຍມາເປັນກຳລັງໃນການທີ່ແທ້ຈິງ ແລ້ວໄດ້ພ້ອມກັນກັບກຳລັງປະຕິວັດເພື່ອໄປສູ້ຮົບ. ສະຫາຍໄກສອນໄດ້ພົບປະບັນດາຜູ້ຊົງຄຸນວຸດທິ ຜູ້ບັນຊາການກຳລັງເປັນກາງ ເຊັ່ນ ທ່ານ ຄຳສຸກ ແກ້ວລາ, ຄຳອ້ວນ ບຸບຜາ ແລະ ເດືອນ ສຸນນະລາດ ເພື່ອສະແດງຄວາມຊົມເຊີຍ ແລະ ພ້ອມກັນປຶກສາຫາລືກ່ຽວກັບເສັ້ນທາງປົດປ່ອຍຊາດ. ກຳລັງແຮງຂອງຄວາມສາມັກຄີສູ້ຮົບໄດ້ເພີ່ມທະວີຂຶ້ນຫຼາຍເທົ່າ. ກຳລັງປະຕິວັດພ້ອມກັບກຳລັງເປັນກາງ ໄດ້ເປີດການບຸກໂຈມຕີສັດຕູປົດປ່ອຍບໍລິເວນດົງຫີນ ຊຽງຂວາງ. ເຂດປົດປ່ອຍໄດ້ເປີດກວ້າງອອກກວມເອົາສອງສ່ວນສາມຂອງດິນແດນທົ່ວປະເທດ. ຂ່າວໄຊຊະນະໄດ້ກະຈາຍໄປສູ່ປະຊາຊົນຢ່າງແລ່ນຕິດ. ໄຊຊະນະອັນໃຫຍ່ຫຼວງຢູ່ຫຼວງນ້ຳທາ ຈຳໃຫ້ຝ່າຍກົງກັນຂ້າມຕ້ອງຍອມເຂົ້າຮ່ວມການເຈລະຈາ. ສັນຍາລະຫວ່າງສາມຝ່າຍໄດ້ຮັບການລົງນາມ. ລັດຖະບານປະສົມຄັ້ງທີສອງໄດ້ຮັບການສ້າງຕັ້ງຂຶ້ນ. ເຊັນສັນຍາແລ້ວກໍຈີກຖິ້ມ, ອັນນັ້ນແມ່ນສັນດານປະຈຳຕົວຂອງຝ່າຍກົງກັນຂ້າມ, ໂດຍໄດ້ຮັບການຊ່ວຍເຫຼືອທາງດ້ານການທະຫານຈາກຈັກກະພັດອາເມລິກາ. ພວກປະຕິການຫົວຈັກໄດ້ເພີ່ມທະວີການບຸກໂຈມຕີລຽນຕິດເຂດປົດປ່ອຍຢ່າງຮ້າຍແຮງ. ພວກເຂົາໄດ້ເປີດຫຼາຍບັ້ນຮົບຕໍ່ເນື່ອງກັນ ຄື ບັ້ນຮົບໂບແດງ, ບັ້ນຮົບຈຽງ. ລະເບີດກະສຸນປືນຂອງສັດຕູ ໄດ້ທຳລາຍລ້າງຜານໝູ່ບ້ານປະຊາຊົນຢູ່ແຂວງຊຽງຂວາງ ແລະ ຢູ່ເຂດປົດປ່ອຍຢ່າງຮາບຮຽບ.